ແຫຼະພີ່ນ້ອງເອີຍ. ອີ່ຕົນເພິ່ນຢູ່ພີ່ນ້ອງເອີຍ. ໂທ້ ໂອ້ ທາງພອນຄົມໄວໄດ້ເພິ່ນບອກ. ໂທ້ ພີ່ນ້ອງເອີຍເນາະ ເປີດ ໂອ້ ນ້ຳຕົກບໍ່ນະ? ໂອ້ ຄັກອີ່ຫຼີເນາະ. ໂອ້ ເປີດຄລິບຂຶ້ນມາພີ່ນ້ອງເອີຍ ກະຢູ່ໃນລົດຄືເກົ່າຫັ້ນລະ ເພາະວ່າກະຍັງບໍ່ທັນຮອດເມືອງລອງຊານຊ້ຳພີ່ນ້ອງເອີຍເນາະ. ກະເຄິ່ງເນາະ ເຄິ່ງທາງແລ້ວບໍ່ອ້າຍ? ເຄິ່ງແລ້ວ. ນີ້ມີແຕ່ພູຜາບາດນີ້ພີ່ນ້ອງເອີຍ. ພໍດີບ່າວແກ້ວເປີດຄລິບໃຫ້ພີ່ນ້ອງໆເບິ່ງຊົມວິວທີ່ທາງພາກເໜືອຫັ້ນລະພີ່ນ້ອງເອີຍ ຕອນລົງ ໂອ້ ໂທ້ ນ້ຳຕົກຄັກອີ່ຫຼີພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າພີ່ນ້ອງເອີຍ. ເອົ້າ ອີ່ຫຍັງ? ຫີນ ຫີນເດ້ ຫີນບໍ່? ຕິດໂຕນຍ່າງແລ້ວມັນ ໂອ້ ໂດຍ ໂດຍ ໂດຍ. ບາດນີ້ສະບາຍດີເດີ. ສະບາຍດີ. ສະເພີລົດເອີຍ ເອື້ອຍໃຈດີອັນນີ້ນະ. ສະບາຍດີເດີ ໝົດທຸກຄົນເດີ. ໂດຍ. ມື້ນີ້ເດີນທາງໄປ ໂອ້ ຄັກໆ ພຸ້ນແຫຼະ ໄປປາກຊັນສົ່ງບ່າວແກ້ວພຸ້ນແຫຼະ. ໂດຍ. ໂອ້ ຂອບໃຈຫຼາຍໆເດີເອື້ອຍເດີ ເຈົ້າ ທີ່ນ້ຳໃຈດີ ພຸ້ນນະ. ເປັນຈັ່ງໃດນ້ອງປິນ ບໍ່ໄດ້ວິນໄດ້ວຽນບໍ່? ບໍ່. ສະພາບນະ ບໍ່ໄດ້ເປັນຫຍັງ. ໂອ້ ດີ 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 ວ່າແຂງແຮງຢູ່. ໂອ້ ຄັກແຫຼະ. ອັນນີ້ເຂົາເຈົ້າເອີ້ນພູຫຍັງອ້າຍ? ໂດຍ. ພູຊຽງມີ ພູຊຽງມີ. ອັນນີ້ແຫຼະບ່ອນນ້ຳຕົກຕາດ ອັນນ່າ ບ່ອນແຫຼ່ງທ່ອງທ່ຽວ ອັນລອງຊານ. ໂອ້ ອັນນີ້ບໍ່? ແມ່ນໆໆ. ລົງເປັນຫຍັງບໍ່? ນອນຄືນນີ້. ໂອ້ຍ ພີ່ນ້ອງເອີຍ ຫຍອກອ້າຍກ່ອນຈັກໜ້ອຍ ພໍດີຫົວ. ສະເພີລົດເຮົາຕ້ອງໄດ້ຈວດຕະຫຼອດພີ່ນ້ອງເອີຍເນາະ ເພາະວ່າກະເດີນທາງໄກ ພໍດີເວົ້ານຳໄປເລື້ອຍໆແຫຼະພີ່ນ້ອງເອີຍ. ໂອ້ ໂທ້ ເຄິ່ງລະບໍ່ ໂຕນີ້ຫາລອງຊານ ເຄິ່ງລະບໍ່? ກາຍເຄິ່ງແລ້ວ ກາຍເຄິ່ງແລ້ວເນາະ. ແຕ່ບໍລິຄຳໄຊຍັງໄກເນາະ ຍັງໄກ. ເດ້ ຜູ້ຫົວໂລ້ນແມ່ນບໍ່? ຜູ້ໂລ້ນບໍ່? ເວົ້າໄປເລີຍເນາະ. ພຸ້ນນະ ເພິ່ນປູກຢາງພີ່ນ້ອງເອີຍ. ເຂົາເຈົ້າລົງຢາງເບິດແຖວນີ້ນະ ມີແຕ່ພູຜາ. ໂອ້ ພູເບ້ຍກາຍແລ້ວບໍ່ອ້າຍ? ກາຍແລ້ວ. ໄປບາດນີ້ ພາບບັນຍາກາດສວຍສົດງົດງາມພີ່ນ້ອງເອີຍ. ຄືຊິມີໂຕເຍືອງໂຕແບ້ເນາະ ຢູ່ແຖວພູຜານີ້ເນາະ. ກວາງໄກ່. ນ້ອງປິ່ນກໍຢ້ານເປັນຄັ້ງສຸດທ້າຍແລ້ວບໍ່ຈັກ ຊິໄດ້ເດີນທາງທາງນີ້ ຍັງຊິໄປບໍ່? ຍັງບໍ່ຮູ້ເທື່ອ. ໂດຍ ໂດຍ ແຕ່ເອື້ອຍກັບອ້າຍກໍຖືວ່າຍັງເດີນທາງມາຕະຫຼອດເນາະ. ແມ່ນ ເພາະວ່າເອົາລູກມາຝາກຢູ່ນຳພີ່ນ້ອງ ພີ່ນ້ອງເອີຍ. ກະເພິ່ນກະຊິໄດ້ທ່ຽວ. ມີແຕ່ປ່າຢາງເດີພີ່ນ້ອງເດີ ບໍ່ແມ່ນກົກໄມ້ຫຼ້າເດ້ນະ ແມ່ນກົກໄມ້ທີ່ເປັນລາຄາ ທີ່ວ່າຜູ້ໃດປູກກໍຖືວ່າລ່ຳລວຍພີ່ນ້ອງເອີຍ. ແຖວນີ້ສ່ວນຫຼາຍເຂົາເຈົ້າຂີ່ລົດພອດຫຼາຍກວ່າເນາະ. ລົດພອດ ແລ້ວກະລົດທີ່ ເວົ້າງ່າຍໆກະລົດທີ່ແຂງແຮງຫັ້ນນະ. ຄັນວ່າລົດທຳມະດານີ້ ໂອ້ ຢ້ານໄປບໍ່ລອດເນາະ. ຄືລົດຕູ້ນີ້ເຊົາ ລົດຕູ້ກໍເຄີຍມີບໍ່? ເຂົາເຈົ້າແລ່ນຢູ່ບໍ່? ມີ. ຫາກໄປຢູ່ສອງສາມມື້ ບໍ່ເຄີຍເຫັນໃນລົດຕູ້ທຳມະດາ ຄືສະຫວັນນະເຂດເພິ່ນແລ່ນ. ທາງມັນກະຍາກພໍສົມຄວນພີ່ນ້ອງເອີຍເນາະ. ລົດທຳມະດາກໍຊິບໍ່ຢາກລອດ ບືນພູບືນຜາ ລົງພູ. ຄ້າຍທະຫານ ຄ້າຍທະຫານບໍ່ນີ້? ຄືນ້ອຍແທ້. ຈຳປ້ອມ ຈຳປ້ອມແບບ ເສັ້ນທາງ. ໂດຍ ແຕ່ລະບ່ອນເນາະ. ອໍ ພູຄັກ ພູເຂົາ ພູເຂົາ ສວນຢາງເບິດເລີຍເນາະ. ແມ່ນ. ແມ່ນແຕ່ເງິນແຕ່ຄຳທັງນັ້ນ. ໂດຍ. ເອື້ອຍທາງຫຼັງບໍ່ແມ່ນຫຼັບລະບໍ? ຄືບໍ່ຍິນສຽງ. ຈັກຫຼັບຢູ່ບໍ່ ເມົາຄ້າງ ເມົາຄ້າງບໍ່? ກິນເບຍຕິ? ໂອ້ ກິນເຫຼົ້າມື້ວານນີ້ ກິນເຫຼົ້າ ຊຽນເຫຼົ້າຂາວ ຊຽນເຫຼົ້າຂາວ. ອ້າຍກໍກິນຕິ? ບໍ່. ຮັກສາສຸຂະພາບບໍ່? ເດີນທາງມາ ມາກິນ. ໂດຍ ດີແລ້ວ ໃຫ້ເມຍກິນເນາະ ເມຍບໍ່ໄດ້ຂັບລົດ. ເຮົາກໍຄືຍັງເມຍນະ ບໍ່ໄດ້ຂັບລົດ. ໂດຍ. ເຮົາຂັບແລ້ວມັນ ໂດຍ ລຳບາກນະ ມັນເມົາຄ້າງແລ້ວລຳບາກ. ແມ່ນ ລຳບາກອີ່ຫຼີແຫຼະ. ເອື້ອຍເມົາແຄ່ແນ່ເນາະ ນອນ. ອັນນີ້ເປັນຫ້ວຍຫຍັງອ້າຍ? ອັນນີ້ຫ້ວຍຊຽງມີນະນີ້. ໂອ້ ຫ້ວຍຊຽງມີ ຍັງຢູ່ທີ່ຫ້ວຍຊຽງມີເນາະ. ຖາມໄປເລື້ອຍໆເດ້ພີ່ນ້ອງເອີຍ. ວ້າ ໂຕ ສວນຢາງ ໃຜຢາກມາຮັບຈ້າງກໍໄດ້ເດີທາງນີ້ນະ ມາກຣີດຢາງ. ໂອ້ ໂພດໂພ. ໂອ້ ມີແຕ່ສວນຢາງ. ໂດຍ ມີແຕ່ສວນຢາງເຕັມເດ້ນີ້ ອາຍະຢູ່. ໂຕ ໂອ້ ທາງນີ້ຊິແມ່ນຄົດຄັກອີ່ຫຼີເນາະ. ໂອ້ນະ ພີ່ນ້ອງເອີຍ. ໂອ້ ສ່ຳສະແດງຢູ່ໃນໜັງແລ້ວນີ້ເນາະ. ແຖວນີ້ແຫຼະ ແຖວມັກອຸບັດຕິເຫດ. ໂອ້ ແຖວນີ້ບໍ່? ໂອ້ ວ່າແລ້ວເນາະ ແບບເຮົາບໍ່ເຫັນເດ້ ແລ້ວກະລົດມາແຕ່ພຸ້ນ ແລ້ວເຮົາລ້ຽວມາແຕ່ພີ້. ສ່ວນຫຼາຍແມ່ນລົດເບຣກແຕກນະ. ລົດບັນທຸກ ລົດບັນທຸກ ເບຣກແຕກແລ້ວໄປເລີຍນະ. ໂດຍ ແມ່ນນັ້ນແຫຼະເດ້ ເພິ່ນກໍຫ້າມເດ້ ຫ້າມແຊງ. ຫ້າມແຊງ. ເຮົາກໍຍັງຝືນຢູ່ ເຮົາກໍຍັງແຊງ. ມັນກະແບບມັນອັນຕະລາຍເນາະ ເພິ່ນກະຫ້າມຢູ່ໃດ໋ ຫ່ວງຫ້າມການຂັບຂີ່. ໂອ້ ຄັກ ໄປສະແດງ MV ຄັກເກີນເນາະ ພາບບັນຍາກາດນະ. ໂອ້ ສະເພາະແລະຄົນຕ່າງປະເທດຢາກມາທ່ຽວເນາະ ຖືວ່າວິວ ເອີຍ ບັດນີ້ ເພິ່ນຖ່າຍ ໂອ້ ນຳຄົນລົດບັນທຸກ ໂດຍ ເອົາບໍ່ກ້ານຳແລ້ວ. ໂອ້ ຄັກໆໆ. ສັ້ນທາງເປັນເລກແປດແລ້ວເນາະ. ຂຸດແບບນີ້ ຂຸດງໍໄປເລີຍພີ່ນ້ອງເອີຍ. ຈວດ ຄັນສະແດງໜັງຄັກເດ້ນີ້ເນາະ. ສ່ຳເຮົາເປັນຄົນໂຈນນີ້ໄຫຼເດີ ນີ້ ເອີຍ. ມີແຕ່ຄົນໜ້າທາງດັງຄົມອີ່ຫຼີເນາະ ແຖວນີ້ນະ. ອຸ້ຍ ຜູ້ສາວ ຜູ້ສາວງາມເດ້ແຖວນີ້ເນາະ. ພຸ້ນນະ ທົ່ງໄຮ່ທົ່ງນາ. ປາດໂທ້ ພາກພູເບື້ອງນັ້ນເພິ່ນກະປູກຢາງພີ່ນ້ອງເອີຍເນາະ. ຊິໄດ້ບັດຊິເອົາເມືອຊິບືນໄດ້ບໍ່? ເປະມາໃສ່ລົດຈັກ. ໂອ້ ທາງລົດຈັກ ມີບໍ່ທາງລົດຈັກ? ມີທາງລົດ. ໂອ້ ທາງລົດຈັກ ໃສ່ລົດຈັກຂົນເມືອບ້ານ. ໂດຍ ກິໂລເທົ່າໃດດຽວນີ້ນະ? ວ່າກິໂລໜຶ່ງ 18,000. ໂອ້ ແພງເລີຍເນາະ. ແລ້ວ ຊຽງໝີ່ແລ້ວ. ໂອ້ ຮອດບ້ານຊຽງໝີ່ແລ້ວພີ່ນ້ອງເອີຍເນາະ. ກໍຍັງອີກບໍ່ໄກເດ້ນີ້ນາຍ. ໄກ ບໍ່ໄກ. ມັນຊິຮອດອັນບ້ານໜອງສານ ບໍ່ແມ່ນບ້ານເມືອງ ເມືອງໜອງສານພີ່ນ້ອງເອີຍເນາະ. ຮອດບ້ານຊຽງໝີ່ແລ້ວ ພໍ່ແມ່ພີ່ນ້ອງເອີຍ. ໂທ້ ບ້ານແຖວນີ້ຈະຄືຄົນມົ້ງເນາະ. ມົ້ງ ມົ້ງບໍ່? ແມ່ນ ຄົນມົ້ງໝົດ. ເພິ່ນກໍຂາຍເປັດຂາຍໄກ່ຄືກັນເນາະ. ໂທ້ ພີ່ນ້ອງເອີຍ. ບ້ານເມືອງເພິ່ນກະ ໂອ້ ເດັກນ້ອຍ ເດັກນ້ອຍ ໂອ້ຍ ພາກັນປົບແລ້ວ. ໂອ້ ເຮີ້ຍ ໜ້າເປັນຕາແພງອີ່ຫຼີເນາະ ເດັກນ້ອຍໄທນີ້. ໂອ້ ຫ້ວຍຊຽງໝີ່ເນາະ. ອາບນ້ຳມາແຕ່ພູມັນກະໃສຄັກແລ້ວແຫຼະ ມັນເປັນນ້ຳຄຳຊ້ຳ. ໂອ້ ໄປນີ້ຊອດເມືອງຮົມ ເມືອງຮົມ ມັນຈະຕົກຢູ່ກອງອັນນາ ທ່າບົກ. ຮອດທ່າບົກ. ໂດຍ ໂດຍ ໂດຍ. ອັນນີ້ນ້ຳມັນ ປ້ຳນ້ຳມັນພີ່ນ້ອງເອີຍ. ປ້ຳນ້ຳມັນຊຽງໝີ່. ນີ້ແຫຼະຫ້ວຍທີ່ຂ້ອຍເວົ້າຫັ້ນນະ. ມັນອ້ອມພູເລີຍເດ້. ຫ້ວຍນີ້. ໂອ້ ອ້ອມພູເລີຍ. ໂດຍ. ຫຼັບບາດນີ້ ຫຼັບເບິດທັງສອງແລ້ວບາດນີ້ພີ່ນ້ອງເອີຍ. ທັງນ້ອງປິນ ແລ້ວກະເອື້ອຍເພິ່ນກະຫຼັບແລ້ວ ສະເພາະມິດງຽບພີ່ນ້ອງເອີຍ. ໂທ້ ຍັງເຫຼືອແຕ່ສອງຄົນບາດນີ້. ໂອ້ ວ່າພີ່ນ້ອງເອີຍເນາະ ນ້ອງປິນກະຫຼັບ ວັນນີ້ເອື້ອຍດວງກະຫຼັບແມ່ນບໍ່? ຊື່ດວງລະບໍ່? ຊື່ຈັນ ຊື່ຈັນ. ເຈົ້າເນາະດວງ? ດາວ. ໂອ້ ເຈົ້າດາວເນາະ. ເອື້ອຍຈັນເພິ່ນກະຫຼັບແລ້ວພີ່ນ້ອງເອີຍ. ໂອ້ ນ້ອງປິນແຮ່ງຫຼັບຄັກບາດນີ້. ຕື່ນ. ເອົາ ນອນ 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 ນອນຕໍ່. ມັນຫາໂຕ ພີ່ນ້ອງເອີຍ. ຮອດພາບທີ່ຫາດູຍາກອີກແລ້ວບາດນີ້. ພາບແບບຂຽວສົດງົດງາມ ພີ່ນ້ອງເອີຍ. ຂຽວສົດງົດງາມໂພດ. 2-3 ປີພຸ້ນ ເຈົ້າບໍ່ໄດ້ມາທາງນີ້ໃດ໋. ແມ່ນ ສ່ວນຫຼາຍແມ່ນໄປທ່ຽວແຖວຊຽງຂວາງ. ໂອ້ ໄປຫຍັງແຖວຊຽງຂວາງ? ອັນນັ້ນກໍທ່ຽວໄປບ້ານ ໄປອັນນ່າ ບ້ານເມຍມາ. ໂອ້ ແລ້ວກໍມາຢາມພໍ່ແມ່. ສ່ວນຫຼາຍເຮົາຈະໄດ້ທ່ຽວໄປທາງບໍ່ແກ້ວ. ໂດຍ. ບໍ່ແກ້ວນີ້ໄປທຸກເດືອນແຫຼະ. ໄປຫຍັງ? ໄປເຮັດວຽກຢູ່ພຸ້ນ ເອົາກຳມະກອນ. ໂອ້ ບໍ່ແກ້ວ ອຸດົມໄຊ ຫຼວງນ້ຳທາ. ໂດຍ. ສະແດງວ່າໄປເລື້ອຍໆເນາະ. ແມ່ນ. ໂອ້ ເນາະ. ທຸກຍາກເລີຍ ບໍ່ໄດ້ຢູ່ບ່ອນເກົ່າບໍ່ໄດ້ແລ້ວ. ໂດຍ ໂດຍ. ຄະແນນແຕ່ເຈົ້າມີລົດຂີ່ນະ ຈຶ່ງເພິ່ນຕ້ອງການຍາມໃດເຈົ້າກໍເອົານັກກຳມະກອນໄປສົ່ງ. ຍັງວ່າຍັງມີການແກ້ໄຂໄດ້ເນາະ. ຖ້າວ່າບໍ່ມີກໍ ໂອ້ຍ ຈັກຊິເຮັດຈັ່ງໃດບາດນີ້ ກຳມະກອນເຮົາກໍບໍ່ໄດ້ບາດນີ້ເນາະ. ໃຜກໍບໍ່ຢາກໄປແລ້ວ. ເອົ້າ ລົດມັນເປັນຫຍັງ? ນ້ອງປິນຖືວ່າຫຼັບແລ້ວພີ່ນ້ອງເອີຍ. ອີ່ຕົນເພິ່ນຢູ່ ພີ່ນ້ອງເອີຍ. ໂຕ ໂອ້ ທາງ ພອນຄວາມໄວໄດ້ເພິ່ນບອກ. ເພິ່ນບອກຜ່ອນຄວາມໄວສາກ່ອນ. ຕອນຂ້ອຍມາແຖວນີ້ແຫຼະເພິ່ນແປງນະ ແປງກໍຄືກັນນັ້ນແຫຼະນີ້ນະ ມັນອອກເບິດແລ້ວ. ທົ່ງນາທຳມະຊາດເລີຍພີ່ນ້ອງເອີຍ. ໂອ້ ອ້າຍ ແຖວບ້ານເອື້ອຍນະ ບໍ່ໄດ້ປູກກາເຟບໍ່? ບໍ່. ແຖວໃດສະມີປູກກາເຟນະ ເໜືອເຮົາ? ແຖວເໜືອເຮົາບໍ່ມີ. ບໍ່ມີບໍ່? ບໍ່ມີ ແຖວໃຕ້. ໂດຍ ໂດຍ ກະດຽວວ່າມີຊະດອກ. ແຖວພຸ້ນນີ້ເຂົາປູກແຕ່ເຂົ້າໂພດ ເຂົ້າ ສາລີນີ້ແຫຼະ. ໂດຍ ມັນເປັນໂຄງການບໍ່? ແມ່ນ ສາລີ ແລ້ວກະມີມັນຕົ້ນ. ແລ້ວກະມັນເດືອຍ. ມັນເດືອຍ. ກະເດືອຍນະບໍ່? ໝາກເດືອຍ ອັນໂຕເຮົາວ່າແກ່ກິນຫັ້ນນະ. ໂດຍ ໂດຍ. ຄັກແລ້ວເນາະ ພີ່ນ້ອງເອີຍ. ສ່ວນຫຼາຍແມ່ນຢາງພາລານະ. ໂອ້ ລົງຢາງສ່ວນຫຼາຍເນາະ. ແມ່ນ. ໂອ້ ບໍ່ມີແລ້ວ ປ່າດົງນີ້ນະ ບໍ່ມີ ມີແຕ່ຢາງ. ຄັນວ່າປ່າດົງຢູ່ໃສ ບໍ່ມີ. ໂອ້ ພູແບບນີ້ເພິ່ນກໍປູກຢາງ. ແມ່ນໝົດ. ເນາະ ເນາະ. ຫຼາຍທີ່ສຸດແມ່ນເມືອງນ້ຳບາກ ເຂດຫຼວງພະບາງນະ ແຂວງຫຼວງພະບາງ ເມືອງນ້ຳບາກນີ້ຫຼາຍທີ່ສຸດ. ໂອ້ ຢາງພາລາ. ມັນເປັນຂອງບໍລິສັດບໍ່ມາປູກ? ບໍ່ແມ່ນ ຂອງປະຊາຊົນນີ້ແຫຼະ. ໂອ້ ເຂົາຂາຍໃຫ້ອັນບໍລິສັດນີ້. ໂດຍ ເພາະວ່າບໍລິສັດເປັນຜູ້ລົງທຶນເນາະ ແມ່ນບໍ່? ບໍ່ແມ່ນ ບໍລິສັດຜູ້ຊື້ຢ່າງດຽວນະ. ອໍ ໂດຍ ໂດຍ ແບບວ່າດິນໃຜດິນມັນບໍ່? ແມ່ນ ແມ່ນ. ຜດິນມັນນະ ຜູ້ໃດກໍມີໝົດ ຜູ້ໃດບໍ່ມີດິນກໍຊື້. ໂອ້ ປູກຢາງພາລາໝົດ ບໍ່ມີແລ້ວ ປ່າດົງມີແຕ່ຢາງພາລາ. ຊື້ແບບຜູ້ໂລນນີ້ກໍຕ້ອງໄດ້ຊື້. ແມ່ນ. ຊື້ປູກ. ແມ່ນ. ວ້າ ເນາະ ພີ່ນ້ອງເອີຍ ຄັກເນາະ. ຄັນຖ້າຜູ້ໃດບໍ່ມີກໍຖືວ່າ ມີແຕ່ນັ່ງກືນນ້ຳລາຍໝູ່ແລ້ວ. ນີ້ແຄ່ນີ້ ນີ້ ພີ່ນ້ອງເອີຍ ໂອ້ ມີແຕ່ສວນຢາງເບິດລະນີ້ ພີ່ນ້ອງເອີຍ. ພູຜານີ້ກະ ເຂົາເຈົ້າກໍຍັງປູກຢູ່. ເອົາ ພີ່ນ້ອງເອີຍ ຄລິບນີ້ກະບ່າວແກ້ວກໍຊິໄດ້ອຳລາກ່ອນ ພີ່ນ້ອງເອີຍເນາະ. ແລ້ວກໍເຈີກັນຢູ່ຄລິບໜ້າຕໍ່ໆໄປ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ.